ກາບສະຫວັດດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວເນາະ. ຕອນນີ້ເຮົາມາເຮືອນປ້າໃບຄືເກົ່າທຸກຄົນເນາະ ເພາະວ່າມື້ນີ້ກະມີຂ່າວດີເນາະ ຈາກຜູ້ໃຫຍ່ໃຈດີຈາກ USA ໃຫ້ຊື້ໄມ້ມາເຮັດເຮືອນໃຫ້ປ້າໃບທຸກຄົນເນາະ. ຕອນນີ້ເຂົາເຈົ້າກະກຳລັງບາກເສົາຢູ່ເນາະ ຫຼືວ່າບາກເສົາ ແລ້ວກະບາກໄມ້ພຸ້ນທຸກຄົນເນາະ ກະຈະຢູ່ທາງນອກພຸ້ນເນາະ. ແຕ່ບ່າວສັນຍາມາຖາມເອື້ອຍເພິ່ນ ຫຼືວ່າທາງປ້າໃບເນາະ ຫຼືວ່າທາງນ້ອງປ້າໃບ ເຂົາເຈົ້າຊິໃຫ້ປຸກບໍ່ ຫຼືວ່າແບບໃດ ທີ່ບ່ອນປຸກນີ້ນະທຸກຄົນເນາະ. ເຮົາຈະໄດ້ຂຶ້ນໄປຫາເພິ່ນຢູ່ເທິງເຮືອນທຸກຄົນ ເພາະວ່າຊ່ວງນີ້ກະມັນເຖິງລະດູຝົນແລ້ວກະວ່າແມ່ນເນາະທຸກຄົນ ມັນເຖິງລະດູຝົນແລ້ວ ບ່ອນຢູ່ບ່ອນເຊົາກະ ໂອ້ ທຸກຄົນເອີຍ ຄືພີ່ໆນ້ອງໆເຫັນນຳກັນນີ້ແຫຼະເນາະ. ນີ້ ມັນເຊມັນໂຊມໝົດແລ້ວເນາະທຸກຄົນເນາະ. ອັນນີ້ກໍຄືເຮືອນເພິ່ນທຸກຄົນ ເຂົາເຈົ້າອາໄສຢູ່ປະມານວ່າສີ່ຫ້າຄົນທຸກຄົນ ໃນເຮືອນຫຼັງນີ້ເນາະ. ເອົາ ທຸກຄົນ ເພື່ອບໍ່ເປັນການຊັກຊ້າເສຍເວລາ ຂຶ້ນໄປຖາມທາງເອື້ອຍເພິ່ນເລື່ອງທີ່ບ່ອນປຸກເຮືອນ ເຂົາເຈົ້າໃຫ້ປຸກແລ້ວບໍ່ ຫຼືຍັງເນາະທຸກຄົນເນາະ. ໄປຮັບຊົມນຳກັນເລີຍ. ເອົາ ສະບາຍດີເອື້ອຍ. ໂອ້ ທຸກຄົນ ຕອນນີ້ເຮົາມາເຮືອນປ້າໃບຄືເກົ່າທຸກຄົນເນາະ. ຄືມື້ນີ້ເຮົາມາອັບເດດຂ່າວຄາວ ຫຼືວ່າເລື່ອງເຮັດເຮືອນຂອງປ້າໃບເນາະທຸກຄົນເນາະ. ເປັນໃດ ດີໃຈບໍ່ໄດ້ເຮືອນ? ດີໃຈ. ໂອ້ ທຸກຄົນ ທາງເອື້ອຍເພິ່ນກະດີອົກດີໃຈເນາະ. ໂດຍ. ເວົ້າງ່າຍໆວ່າ ເຮົາຢາກຖາມວ່າທີ່ດິນນີ້ເຂົາເຈົ້າໃຫ້ປຸກແລ້ວບໍ່ເອື້ອຍ? ເຂົາໃຫ້ປຸກແລ້ວ ເຂົາບອກວ່າໃຫ້ຕັດກົກໄມ້ອອກ. ໂດຍ ໂດຍ ຄືເຂົາເຈົ້າບອກມາແລ້ວວ່າໄປຕັດຕົ້ນໄມ້ອອກ ຖາມເຂົາເຈົ້າແລ້ວບໍ່? ຖາມແລ້ວ. ໂດຍ ໂດຍ ທຸກຄົນ ຄືທາງເອື້ອຍເພິ່ນ ຫຼືວ່າທາງປ້າເພິ່ນຖາມເຂົາເຈົ້າແລ້ວເນາະ. ໂດຍ. ເຂົາເຈົ້າໃຫ້ຕັດຕົ້ນໄມ້ອອກ. ປ້າໃບໄປໃສ? ດຽວນີ້ຄືບໍ່ເຫັນ. ເພິ່ນໄປແຍ່ໄຂ່ມົດແດງ. ອໍ ໄປແຍ່ໄຂ່ມົດແດງ. ໂດຍ. ຄືທາງເອື້ອຍເພິ່ນນີ້ກະ ເວົ້າງ່າຍໆວ່າຢູ່ນຳຊ່າງເນາະ. ໂດຍ. ຊ່າງມາບາກໄມ້ທຸກຄົນເນາະ ຄືທາງບ່າວຫຼ້າກະມາຈ້າງຊ່າງບາກໄມ້ທຸກຄົນ ຈຳນວນເງິນກະ 700,000 ກີບເນາະ ໃຫ້ເພິ່ນບາກໃຫ້ຊື່ໆເນາະ. ເພາະວ່າທາງຜົວເອື້ອຍນີ້ກະບາກບໍ່ເປັນເນາະ. ບໍ່. ເວົ້າງ່າຍໆວ່າບາກບໍ່ເປັນທຸກຄົນ ບາກບໍ່ເປັນ ກໍຄືຢາກເຮັດເຮືອນໃຫ້ປ້າໃບນີ້ແຫຼະ. ເພິ່ນຍັງບໍ່ເຄີຍເຮັດອີ່ຫຍັງເລີຍ ເພິ່ນບາກບໍ່ເປັນ. ເພິ່ນບໍ່ເຄີຍເຮັດຫຍັງເລີຍເນາະ. ໂດຍ. ເລີຍບາກບໍ່ເປັນ. ອັນນີ້ກໍຈະເປັນເຮືອນຊານປ້າໃບທຸກຄົນເນາະ. ໃກ້ຊິຮອດລະດູຝົນແລ້ວກໍວ່າແມ່ນທຸກຄົນເນາະ. ໂດຍ. ຄືທາງເຮົາກະງົບຍັງບໍ່ຫຼາຍປານໃດທຸກຄົນເນາະ. ຄັນຜູ້ໃດຢາກຊ່ວຍເຫຼືອທາງເອື້ອຍເພິ່ນ ຫຼືວ່າຢາກສະໜັບສະໜູນເນາະ ທາງປ້າໃບ ຢາກ ເວົ້າງ່າຍໆວ່າທຳບຸນທຳທານທຸກຄົນເນາະ ກະຕິດຕໍ່ຫາບ່າວສັນຍາໄດ້ເນາະ. ກະຄືຢ່າງໜ້ອຍກະໄດ້ຕະປູ ສັງກະສີທຸກຄົນ ທີ່ຍັງບໍ່ທັນໄດ້ຄົບນີ້ເນາະ ຄືຕະປູສັງກະສີ ພໍໄດ້ຊື້ໄປນຳ ເພີ່ມໆໄປນຳກໍວ່າແມ່ນເນາະທຸກຄົນເນາະ. ກະຕິດຕໍ່ຫາບ່າວສັນຍາໄດ້. ໄປໃດ ລູກເຈົ້າໄປໃສມື້ນີ້? ໄປໂຮງຮຽນ. ໄປໂຮງຮຽນ. ໂດຍ. ໂອ້ ທຸກຄົນເອີຍ ໄປໃດ ໝູ່ບໍ່ໄດ້ເວົ້າບໍ່ດຽວນີ້? ບໍ່ ໝູ່ບໍ່ໄດ້ເວົ້າ. ເຊົາເວົ້າແຫຼະ. ໂດຍ. ຫວ່າງຫັ້ນໝູ່ເວົ້າແຫຼະ ເຮົາບໍ່ນຸ່ງເຄື່ອງເປັນລະບຽບໄປນຳໝູ່ ໝູ່ກໍບໍ່ໃຫ້ໄປ. ດຽວນີ້ຫັ້ນ ມື້ເຊົ້ານີ້ໝູ່ມາເອີ້ນພາໄປໂຮງຮຽນ. ໂອ້ ແຕ່ໄດ້ຊຸດໃໝ່ ບ່າວສັນຍາ ບ່າວຫຼ້າຊື້ມານີ້ເນາະ. ໂດຍ. ກະໝູ່ມາເອີ້ນເດ້ເນາະ. ໂດຍ. ແຕ່ກີ້ມີແຕ່ຊຸດເກົ່າໆເນາະເອື້ອຍເນາະ. ໂດຍ. ໝູ່ບໍ່ມາເອີ້ນເລີຍ. ໝູ່ບໍ່ມາເອີ້ນ ແລະໝູ່ບໍ່ຢາກໃຫ້ໄປນຳ. ໂດຍ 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 ທຸກຄົນເນາະ ເພາະວ່າຄົນຈົນນີ້ເຂົາຈະຈຳແນກເນາະເອື້ອຍເນາະ. ໂດຍ. ຈະຈຳແນກ ເຂົາຈະບໍ່ໃຫ້ໄປນຳທຸກຄົນ. ແຕ່ວ່າທາງລູກເພິ່ນກໍເຂົ້າຮອດຫ້ອງໃດແຫຼະ? ຫ້ອງ ປ.5. ເຂົ້າຮອດຫ້ອງ ປ.5 ແລ້ວເນາະ. ໂດຍ. ປີໜ້າກໍຈະ ມ.1 ທຸກຄົນ ຊິໄດ້ເຂົ້າຢູ່ບໍ່ປີໜ້າ? ຈັກແລ້ວ ບໍ່ມີເງິນຊິສົ່ງໃຫ້ເພິ່ນຮຽນ. ໂດຍ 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 ຄືປີໜ້ານີ້ນ້ອງຫຍັງກໍ ລືມແຫຼະ? ນ້ອງແປ້ງ. ນ້ອງແປ້ງກໍຈະ ບາງທີກໍຈະບໍ່ໄດ້ເຂົ້າເນາະເອື້ອຍເນາະ. ໂດຍ. ເພິ່ນຫັ້ນເພິ່ນຢາກຮຽນ ເພິ່ນວ່າ ແມ່ເອີຍ ເຮົາທຸກກະຢ່າ ວ່າເຮົາຢາກຮຽນ ບໍ່ໄດ້ເງິນຫຼາຍກະຢ່າ ພໍໄດ້ແຕ່ສົ່ງເຮົາຮຽນ ມັນວ່າ. ໂດຍ ໂດຍ ແລະ ໂດຍ ພໍ່ແມ່ນັ້ນ ກະອຸກໃຈລະ ຈັກຊິຫາເງິນມາແຕ່ໃສຊິສົ່ງລູກຮຽນ. ແມ່ນທຸກຄົນ ຄືທາງເອື້ອຍເພິ່ນກະຫາເງິນບໍ່ໄດ້ເນາະ. ໂດຍ. ເພາະວ່າສະພາບເຮືອນຊານທຸກຄົນກະເບິ່ງເອົາເນາະ ຄືອັນເວົ້າງ່າຍໆວ່າເງິນຊິຊື້ເຂົ້າກິນກະຍັງບໍ່ຢາກມີເນາະເອື້ອຍເນາະ. ໂດຍ. ເປັນໃດ ເຂົ້ານ້ຳຖາມປາຍັງຫຼາຍບໍ່? ເຂົ້ານ້ຳກະຍັງບໍ່ໄດ້ຫຼາຍ ຍັງໄດ້ແລ້ວຂຸດໜ້ອຍໜຶ່ງ. ອໍ. ກະປະມານສອງສາມເທື່ອມາ ກະໝົດ. ໂດຍ. ຄັນໝົດແລ້ວຊິເຮັດແບບໃດເອື້ອຍ ໄປຫາຂໍບໍ່ ຫຼືວ່າແບບໃດ? ເພາະວ່າເຮົາກະ ຄັນວ່າມີບ່ອນໃດນ້ຳບົກໃນໜອງນັ້ນ ເຮົາກະໄປຫາໜໍ່ໄມ້ຫາໜໍ່ມັນ ເຮົາເຫັນເຮົາກະສະ. ອໍ. ສະປາ ແລ້ວກະບາງເທື່ອໄດ້ມາກະ ເຮົາກະຊິໄປແລກເຂົ້າ. ໂອ້ ຄືທາງເອື້ອຍເພິ່ນນີ້ທຸກຄົນເນາະ ແລ້ວກໍປ້າໃບ ກໍຈະໄດ້ເຂົ້າປ່າເນາະ ເຂົ້າປ່າຫາສະປູສະປາ ພໍໄດ້ອັນແລກກິນເຂົ້າກໍວ່າແມ່ນ. ໂດຍ. ເພາະວ່າເຮົາມັນບໍ່ມີອາຊີບເນາະ. ໂດຍ. ໄປໄດ້ບ່ອນເຮັດງອກເຮັດງານເດນີ້ ແບບວ່າອັນປູກໝອກປູກມັນນີ້? ປູກໝອກປູກມັນກະຝົນຍັງບໍ່ຕົກ ເຂົາກະຍັງບໍ່ທັນໄດ້ຈ້າງ. ອໍ. ຄັນວ່າ ໂດຍ ຝົນຕົກຝົນອັນນັ້ນກະຍັງວ່າເຂົາມາບອກ ເຂົາວ່າໄປປູກມັນຊ່ອຍເດີ ໄປປູກມັນຊ່ອຍເຂົານີ້ ຝົນກະຍັງທັນໄດ້ຕົກໄດ້ລົງ ແລ້ວກະເຂົາກະປູກມັນກະຢ້ານມັນຕາຍ. ກົ້ນມັນວິດໝົດແລ້ວບໍ່ຍາມນີ້? ໂດຍ ວິດໝົດແລ້ວ. ກໍຄືກົ້ນມັນກະວິດແຫຼະທຸກຄົນເນາະ ຍັງເຫຼືອແຕ່ອັນປູກເນາະ. ໂດຍ ຍັງເຫຼືອແຕ່ປູກ ແລ້ວກະສັບຫຍ້າຂ້າຫຸ່ນ ເຂົາປູກມັນແລ້ວ. ຄືໄປເສຍຫຍ້ານຳເຂົາເຈົ້າເລື້ອຍໆບໍ່? ໂດຍ ໄປ. ເວົ້າງ່າຍທຸກຄົນ ທັງເອື້ອຍເພິ່ນເນາະ ແທບຈະບໍ່ໄດ້ເຮັດວຽກເອງເລີຍເນາະ. ໂດຍ. ຈະໄດ້ແຕ່ໄປຫາຮັບຈ້າງທຳງານ ພໍໄດ້ກິນເຂົ້າທຸກຄົນເນາະ. ໂດຍ. ໂອ້ ນີ້ທຸກຄົນ ສະພາບເຮືອນຊານເນາະ ກໍຄືບ່າວສັນຍາໃຫ້ເບິ່ງຫັ້ນແຫຼະ. ນີ້ກໍຈະເປັນບ່ອນຢູ່ບ່ອນນອນເນາະ ເຮືອນຊານ. ອັນນີ້ກໍຈະເປັນຜ້າແຖບ ຫຼືວ່າຜ້າທີ່ອັດທາງເຂົ້າເນາະທຸກຄົນເນາະ. ກໍຄືເຮັດເຮືອນໃສ່ຕົ້ນໄມ້ເລີຍເນາະ ຕົ້ນພ້າວນີ້ທຸກຄົນ. ໂດຍ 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 ໂດຍ. ໄດ້ຫຍັງກິນເຂົ້າມື້ເຊົ້ານີ້? ມື້ເຊົ້ານີ້ຈ້ຳແຈ່ວ. ຈ້ຳແຈ່ວ. ໂດຍ. ຄືມື້ນີ້ອັນຄັນບ່າວສັນຍາກັບອັນພວກຊ່າງບໍ່ໄດ້ມານີ້ ຄິດວ່າຊິໄປທາງໃດ? ໄປຫາໜໍ່ໄມ້. ອໍ ໄປຫາໜໍ່ໄມ້ແລ້ວມື້ເຊົ້ານີ້ ແລ້ວກະເຫັນຊ່າງເພິ່ນມາ ແລ້ວກະເລີຍບໍ່ໄດ້ໄປ. ໂອ້ ໂດຍ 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 ທຸກຄົນເນາະ. ຢູ່ເບິ່ງເຂົາຕັດເສົາໃຫ້. ແມ່ນ ເພາະວ່າຢ້ານມັນທ່ຽງທຸກຄົນເນາະ. ພໍໄດ້ເອົານ້ຳເອົາເຂົ້າໃຫ້ຊ່າງກິນເນາະ. ໂດຍ ກໍວ່າແມ່ນ. ຄືມື້ນີ້ບ່າວສັນຍາມາກັບບ່າວຫຼ້າໄຊບຸນທຸກຄົນເນາະ ແຕ່ວ່າອັນເພິ່ນຈະມານຳຫຼັງ ເພິ່ນຍັງຄາວຽກໜ້ອຍໜຶ່ງເນາະທຸກຄົນເນາະ. ໂດຍ ເພິ່ນຈະມານຳຫຼັງ ກໍຄືບ່າວສັນຍາມາອັບເດດກ່ອນທຸກຄົນ. ກໍຄືທາງປ້າເພິ່ນກໍເຂົ້ານ້ຳທຳປາກໍຊິໝົດແລ້ວ ເຮົາວ່າຊິເອົາມາມື້ນັ້ນກໍບໍ່ໄດ້ເອົາມາຊ້ຳ. ໜ້າຈະເປັນພຸ້ນແຫຼະທຸກຄົນເນາະ ເຮົາຈະມາໃນມື້ອື່ນມື້ຮືພຸ້ນແຫຼະ ຈັ່ງຊິໄດ້ເອົາມາໃຫ້ເພິ່ນເນາະ. ຕອນນີ້ຍັງໄດ້ອັນປະມານສອງເທື່ອມາ. ໂດຍ. ອໍ ທຸກຄົນເນາະ ໜາວບໍ່ເອື້ອຍ? ໜາວ ໜາວແລ້ວ ມັນອາກາດເຢັນ ມັນກະຝົນກະຊິຕົກ. ອໍ ໂດຍ ໂດຍ ໂດຍ. ຄັນຄືຝົນຕົກນີ້ຈະບໍ່ມີໝ່ອງຢູ່ເລີຍເນາະ ນີ້ເນາະ. ໂດຍ. ຄັນມັນພະນີ້ຄືແບບວ່າອັນປົບຫອບປົບຫອບເນາະທຸກຄົນ. ໂດຍ. ບັດນີ້ລູກເຕົ້ານະ ໂອ້ ທຸກຄົນເອີຍ ຖ້າລົມມາ ມັນພະມາແຕ່ພຸ້ນ ທາງນີ້ກະປຽກໝົດ. ພຸ້ນແຫຼະ ປົບເຂົາຢູ່ໃນພຸ້ນແຫຼະ ຢູ່ໃນກະມັນຮົ່ວຄືກັນ ຈັກຊິໄປທາງໃດ. ຮົ່ວເນາະ ພໍໄດ້ແຕ່ແບບວ່າຫາສົ້ນໝ່ອງມັນບໍ່ຮົ່ວເນາະ. ໂດຍ. ແຕ່ເຮົາຫັ້ນຄິດຢ້ານທຸກຄົນ ຄິດຢ້ານກົກໄມ້ນີ້ ຄິດຢ້ານກົກໄມ້ກົກຕອກເນາະ ເພາະວ່າມັນ ໂອ້ ຈັກຊິວ່າຈັ່ງໃດທຸກຄົນ. ຍັງທັນໄດ້ບັກ ຍັງທັນໄດ້ບັກເນາະ. ໂດຍ. ອັນຄືບັດນີ້ເຮົາຊິພາ FC ລົງໄປຫາເລາະເບິ່ງບໍລິເວນລຸ່ມເນາະທຸກຄົນເນາະ. ນີ້ກໍຄືເຮືອນເອື້ອຍເນາະ. ໂອ້ ນີ້ທຸກຄົນເນາະ ຄັນໄດນີ້ບໍ່ໃຫ້ເຮັດສີ່ຂັ້ນເດີເອື້ອຍເດີ ເພາະວ່າເຂົາເຈົ້າວ່າເຮັດສີ່ຂັ້ນນີ້ຄະລຳເນາະທຸກຄົນເນາະ. ນີ້ສີ່ຂັ້ນນີ້ ບໍ່ຢາກໃຫ້ເຮັດ ຄັນເຮັດກະເຮັດຊາມໂລດ ນີ້ທຸກຄົນເນາະ. ຄັນວ່າປຸກເຮືອນກະເຮົາຈະໄດ້ຮື້ບ່ອນນີ້ທຸກຄົນ ຈະໄດ້ຮື້ກະວ່າແມ່ນເນາະ ຮື້ສະຖານທີ່ເກົ່ານີ້ເນາະ ເພາະວ່າອັນຄັນເຮົາຢາກປຸກບ່ອນໃໝ່ ເວົ້າງ່າຍໆເນາະ ຄັນຈະປຸກບ່ອນໃໝ່ ເຂົາເຈົ້າກະບໍ່ຢາກໃຫ້ຕັດຕົ້ນໄມ້ເນາະ ກະຄືຊິໄດ້ປຸກໝ່ອງເກົ່ານີ້ ເຮົາກະຕັດຕົ້ນໄມ້ເລັກໆນ້ອຍໆເນາະ. ທຸກຄົນເນາະ ຊຸດໂຊມໝົດແຫຼະ. ອັນນີ້ຄືເຮືອນປ້າໃບ ຢູ່ທີ່ບ້ານນາຍາງ ເມືອງຊົນນະບູລີເດີທຸກຄົນ. ບາງຄົນກະວ່າ ໂອ້ ບ່າວສັນຍາຖ່າຍຄລິບກະໃຫ້ຮູ້ນຳແດ່ເນາະ ເພາະວ່າຢ້ານວ່າມີຜູ້ໃຫຍ່ໃຈບຸນ ຫຼືວ່າຢູທູບເບີຫຼາຍໆຊ່ອງຢາກມາຖ່າຍເນາະ ກະມາຖ່າຍໄດ້ທຸກຄົນເນາະ. ອັນນີ້ກະຄືທັງເງິນເຮັດເຮືອນເຮັດຊານກະຍັງບໍ່ຫຼາຍປານໃດເນາະທຸກຄົນເນາະ. ເວົ້າງ່າຍເນາະ ຄັນຜູ້ໃດຢາກປະກອບສ່ວນ ຫຼືວ່າຢາກຊ່ວຍເລັກໆນ້ອຍໆ ຄ່າຕະປອກຕະປູ ຫຼືວ່າສັງກະສີ ດຳແຜ່ນ ກະຕິດຕໍ່ມາໄດ້ເນາະທຸກຄົນເນາະ. ໂທ້ ເຮືອນຊານທຸກຄົນເນາະ. ອັນນີ້ກະຄືພື້ນຂອງປ້າໃບ ແຕກໝົດແລ້ວທຸກຄົນ ໄມ້ມັນເນາະ. ອັນນີ້ຄືໄມ້ຂ້າງເຮືອນ ຫຼືວ່າຕົງ ເຂົາວ່າແມ່ນ. ເຮົາກະບໍ່ໄດ້ມາອັບເດດໃຫ້ພີ່ໆນ້ອງໆມາເບິ່ງຫຼາຍເທື່ອທຸກຄົນ ເພາະວ່າໄປຫາແຕ່ນ້ອງອາເບີຍເນາະ. ນ້ອງອາເບີຍຫາຍໂຕໄປທຸກຄົນ ເພື່ອຊິຫາພໍ້ກະພໍແຮງເນາະ. ຄັນບ່າວສັນຍາບໍ່ອະທິຖານ ຫຼືວ່າບໍ່ຂອບພໍ່ແມ່ເພິ່ນ ກະຄືຊິບໍ່ໄດ້ພໍ້ນ້ອງອາເບີຍເນາະທຸກຄົນເນາະ. ໂອ້ຍ ໃຊ່ເດ້ຫາ ໝາກມ່ວງບໍ່ເອື້ອຍນີ້ຫາ? ໂດຍ ໝາກມ່ວງ. ໃຜນອນໃນນີ້? ບໍ່ເຈົ້າບໍ່ນອນນີ້? ປ້າເພິ່ນນອນ. ອໍ ອັນນີ້ຈະເປັນບ່ອນນອນ. ໂດຍ ທຸກຄົນ ບ່ອນນອນເນາະ. ປ້າເພິ່ນລົງມານອນຢູ່ພີ້. ໂອ້ ບໍ່ເຈົ້ານອນຢູ່ເທິງ? ໂດຍ ບໍ່ໜາວບໍ່ເອື້ອຍໄປຊິ? ໜາວຄືກັນແຫຼະ. ຄືບໍ່ຊານອັນແບບວ່າຜ້າໄມ້ເຫ້ຍອັດເລີຍອັນນີ້ຫະ ຜ້າແຖບນີ້ນະ ອັດເລີຍເນາະທຸກຄົນເນາະ ມັນຈະເຢັນ. ບໍ່ ຜ້າໂຕທາງໃຕ້ຫັ້ນແຫຼະເພິ່ນມາອັດນີ້. ໂອ້ ຜ້າໂຕນັ້ນ ໂດຍ ມາອັດນີ້. ໂດຍ ທຸກຄົນ ລະກະນອນໃນນີ້ເນາະ. ໂດຍ ບ່ອນຢູ່ບ່ອນເຊົາ. ອັນຄືຕົ້ນໄມ້ນີ້ບໍ່ແມ່ນຕົ້ນໄມ້ບໍ່ເຈົ້າເນາະ? ໂດຍ ຕົ້ນໄມ້ຂອງຊາວບ້ານ. ໂດຍ ຕົ້ນໄມ້ຂອງພີ່ນາງ. ໂອ້ ເພິ່ນໄປຢູ່ໂຮງຮຽນພຸ້ນ. ໂດຍ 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 ຄືຕົ້ນໄມ້ນີ້ເຂົາເຈົ້າບໍ່ຢາກໃຫ້ຕັດຫຼາຍເນາະ. ໂດຍ ໃຫ້ຕັດແຕ່ພໍລົມເຮືອນເນາະ ເອື້ອຍເນາະ. ໂດຍ ໂດຍ ເພິ່ນວ່າຕັດແຕ່ອັນນັ້ນບ່ອນຊິປຸກເຮືອນຫັ້ນແຫຼະ ບໍລິເວນບ່ອນຊິປຸກເຮືອນ. ເຮົານີ້ຢ້ານແນວດຽວນີ້ ທາງນັ້ນກະຊິໄດ້ຕັດແລ້ວນີ້ ຕອນໂຕນີ້ ຕັດໝົດແລ້ວໂຕນີ້. ແມ່ນ ເຮົາຫັ້ນຢ້ານອັນແບບຜ້າມຽບຜ້າຜ້ານີ້ນະເອື້ອຍ. ໂດຍ ກະຢ້ານຄືກັນຫັ້ນແຫຼະ ເພາະວ່າມັນຕົ້ນໄມ້ຫຼາຍເນາະທຸກຄົນ ມັນ ໂດຍ ຊຸມື້ນີ້ມັນຢາກຜ່າແຕ່ຕົ້ນໄມ້. ໂດຍ ຄືຢູ່ນີ້ເວລາພະລັງແຕກຕຶ້ມແຕກຕຶ້ມນີ້ ຈະບໍ່ມີໝ່ອງຢູ່ເລີຍເນາະ. ບໍ່ໄປຊົນຢູ່ບ່ອນເຮືອນເຂົາບໍ່ມີຕົ້ນໄມ້ຫັ້ນແຫຼະ. ອໍ ບັດກາງຄືນເດ້ສະ? ກາງຄືນກະບາງເທື່ອກະໄປ ບາງເທື່ອກະບໍ່ໄດ້ໄປ ແບບວ່າ ຟ້າຮ້ອງຟ້າແຕກຫັ້ນນະ. ບາງເທື່ອກະຝົນຕົກ ແບບວ່າບໍ່ມີຜ້າບໍ່ມີອັນ ແລ້ວກະນອນຢູ່ນີ້ແຫຼະ. ໂດຍ ໂດຍ ແຕ່ຄູ່ມື້ນີ້ຝົນ ວ່າແຕ່ຝົນຕົກນີ້ຈະມີຜ້າຫ້ອງຜ້າມຽບໂລດໃດ໋. ໂດຍ ຊຸມື້ນີ້ເນາະທຸກຄົນເນາະ ມັນບໍ່ຄືເກົ່າ. ມັນບໍ່ຄືເກົ່າ. ມື້ນີ້ຫັ້ນຫວັງວ່າຊິໄປຫາລູກໄມ້ເນາະ. ໂດຍ ອໍ ໄດ້ຢູ່ບໍ່ໄປຫາລູກໄມ້ແຕ່ລະເທື່ອ? ໄດ້ກະພໍໄດ້ກິນ ບາງເທື່ອໄດ້ຫຼາຍກະ ແບບວ່າເຮົາໄດ້ປະມານສອງສາມຖ້ວຍ ເຮົາກະແກະເປືອກມັນອອກ ແລ້ວກະໄປໃສ່ຖົງແລກເຂົ້ານຳ. ອໍ ເຂົາໃຫ້ຫຼາຍປານໃດຖົງໜຶ່ງຫັ້ນເອື້ອຍ? ຖົງໜຶ່ງກະເຂົາໃຫ້ 2 ໂລ. 2 ໂລເນາະ. ໂດຍ ເປັນເຂົ້າສານ. ອໍ ຖົງໜຶ່ງເປັນເຂົ້າສານ ເຂົາເຈົ້າໃຫ້ 2 ໂລເນາະທຸກຄົນເນາະ. ໂດຍ ກະມັນບໍ່ຫຼາຍແຫຼະ 2 ໂລເນາະ. ໂດຍ ກະບໍ່ໄດ້ຫຼາຍ ກະປະມານວ່າສອງຖ້ວຍທຸກຄົນເນາະ. ໂດຍ ສອງຖ້ວຍໃຫຍ່ ຖ້ວຍລະໂລ. ໂດຍ ຫາກິນແບບນີ້ເນາະ. ໂດຍ ຫາກິນແບບນີ້ແຫຼະ. ຄັນວ່າເຮົາຊິຊື້ກະບໍ່ມີເງິນຊື້ເນາະເອື້ອຍເນາະ. ໂດຍ ບໍ່ມີເງິນຊື້. ຄັນວ່າໄປຫາອັນຮັບຈ້າງກະເງິນມັນກະແພງເນາະ ເວົ້າງ່າຍໆເນາະ. ໂດຍ ເພື່ອຊິໄດ້ອັນເຂົ້າກະອັນສອບລະ 700,000 ພຸ້ນ. ແມ່ນ. 700,000 800,000 ທຸກຄົນ. ຄືບ່ອນຫາຮັບຈ້າງທຳງານ ເຂົາເຈົ້າກະຢຸດໝົດແລ້ວເດ້ນີ້ເນາະ. ໂດຍ. ນອກຈາກຍາມເສຍຫຍ້າເນາະ. ໂດຍ ຍາມເສຍຫຍ້າ ຍາມປູກມັນຫັ້ນແຫຼະ. ບາງເທື່ອເຂົາຈ້າງກ່ຽວເຂົ້າໜ້າແລ້ງກໍໄປຮັບຈ້າງກ່ຽວເຂົ້າ. ຄັນເຂົາຖາມວ່າຊິເອົາເປັນເງິນ ຫຼື ຊິເອົາເປັນເຂົ້າ ກໍເອົາເປັນເຂົ້າ ແລະ ເປັນເງິນ ຄັນເຮົາກໍຍັງໄປຊື້ເຂົ້າ. ແມ່ນຫັ້ນແຫຼະ ຄັນເອົາເປັນເງິນເຮົາຍັງໄປຊື້ເຂົ້າເນາະ. ໂດຍ ແບບວ່າໄປຄືມື້ນີ້ກັບເອື້ອຍ ແລ້ວກະລູກເຕົ້າຜົວຜູ້ໜຶ່ງນັ້ນເອົາເສຍເງິນ ສົມມຸດວ່າວັນລະແສນ ວັນລະແສນ ແລ້ວກະເຮົາກະເອົາຜູ້ໜຶ່ງ. ພໍໄດ້ຊື້ໝາກພິກແປ້ງນົວກິນ. ໃຫ້ເອົາຜູ້ໜຶ່ງເນາະ ພໍໄດ້ຊື້ໝາກພິກແປ້ງນົວກິນເນາະ. ໂດຍ. ທີ່ເຫຼືອກະອັນເອົາເຂົ້າ. ໂດຍ ທີ່ເຫຼືອກະເອົາເຂົ້າ. ເວົ້າງ່າຍແທບຈະບໍ່ໄດ້ເຮັດວຽກໂຕເອງເນາະ. ໂດຍ. ມີແຕ່ຫາເຂົ້າກິນສູ້ຊົນທຸກຄົນ. ໂດຍ. ບາງຄົນກໍວ່າຄືບໍ່ເຮັດເຮືອນເຮັດຊານແດ່ ມັນບໍ່ມີເວລາທຸກຄົນ ເພາະວ່າເຮົາຫາເຊົ້າກິນຄ່ຳເນາະ. ຄົນຫາເຊົ້າກິນຄ່ຳບໍ່ຄືຄົນທີ່ມີທຶນເນາະ. ໂດຍ. ຈະເຮັດຫຍັງກໍສະດວກສະບາຍທຸກຄົນ. ແຕ່ຄືທາງເອື້ອຍເພິ່ນນີ້ ຄືເຮືອນຊານນັ້ນແຫຼະທຸກຄົນ. ບ່າວສັນຍາຊິໃຫ້ເບິ່ງໃໝ່ເນາະ ໃຫ້ເບິ່ງອີກລອບ. ຄັນບໍ່ຫາກໍບໍ່ໄດ້ກິນທຸກຄົນເນາະ. ກໍຄືອັນເຂົາເຈົ້າຈະແບ່ງກັນທຸກຄົນ ແບ່ງກັນ ຄັນວ່າເອື້ອຍຢູ່ກະທີ່ເຫຼືອກໍໄປຫາເຮັດວຽກເນາະ ຫຼືວ່າຫາເງິນແລກເຂົ້າຊື້ເຂົ້າກິນເນາະ. ຊີວິດທຸກຄົນມັນບໍ່ແນ່ບໍ່ນອນທຸກຄົນເອີຍ. ລາວຈະເຮັດໃສ່ຕົ້ນໄມ້ເລີຍເນາະ ໃສ່ຕົ້ນພ້າວເນາະ ເຮືອນຊານ ຈົນບໍ່ມີແຖບຕະປູດອກໜຶ່ງເລີຍທຸກຄົນ ມີແຕ່ເຊືອກມັດເອົາເນາະ ຫຼືວ່າເຄືອມັດເອົາເນາະ ລົມຕາລາງຂອງເພິ່ນ. ແຕ່ເຮົາກະເວລາປຸກກະເຮົາຊິໃຫ້ຮື້ໃນນີ້ແຫຼະທຸກຄົນເນາະ. ແຕ່ຜູ້ໃດຢາກອັນ ທານ ຫຼືວ່າຢາກຊ່ວຍເຫຼືອເນາະ ດຳສັງກະສີ ດຳແຜ່ນສອງແຜ່ນ ກໍຕິດຕໍ່ມາຫາບ່າວສັນຍາໄດ້ເນາະທຸກຄົນເນາະ. ເຮືອນນີ້ຄືຢູ່ທີ່ບ້ານນາຍາງ ເມືອງຊົນນະບູລີເດີທຸກຄົນ ເມືອງຊົນນະບູລີເນາະ ເຮືອນຫຼັງນີ້ເນາະ ກໍຄືທັງເຮືອນປ້າໃບເພິ່ນ. ເຮົາກໍມາເຫັນເພິ່ນລຳບາກ ກໍເລີຍມາຖ່າຍໃຫ້ FC ເບິ່ງນຳກັນ. ເອົາທຸກຄົນ ບາດນີ້ເຮົາກໍຊິໄດ້ລາເອື້ອຍເພິ່ນກ່ອນກໍວ່າແມ່ນເນາະທຸກຄົນເນາະ. ເອົາ ຄລິບນີ້ບໍ່ມີຫຍັງຫຼາຍທຸກຄົນ ຝາກໄປຕິດຕາມຄລິບໜ້າເນາະ ທີ່ເຂົາເຈົ້າບາກເສົາເນາະທຸກຄົນ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເອື້ອຍ. ສະບາຍດີ. ໂດຍ ໂດຍ ໂດຍ.